ມື້ນີ້ທາງວາລາກໍຊິໄດ້ມາເບິ່ງຕີນເສົາເນາະ ໃຫ້ທາງຄອບຄົວສາວລີເພິ່ນເນາະ ວ່າເພິ່ນຊິໄດ້ຍໍເຮືອນໃນວັນພຸດໜ້າພີ່ນ້ອງເອີຍ. ທັງເບິດເອົາເກົ້າຕົ້ນເດີ. ນີ້ມັນແມ່ນບໍ່ ອັນນັ້ນກໍໄດ້? ແມ່ນເບິດ. ເຮົາເອົາມາລວມກັນນີ້ໄດ້ບໍ່? ເອີ ດຽວຊິນັບໃຫ້ເນາະ. ອີກຄົນກໍແມ່ນ. ໄປເບິ່ງ. ເອີ ນີ້ແມ່ນເບິດ. ແມ່ນເບິດ. ເອີ ນີ້ເນາະ ໄດ້ຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ພໍດີເນາະ ເອົາຢູ່ພີ້ເນາະ. ເອົາອອກມາໂລດນະ. ເອົາຂ້າງນີ້ກໍໄດ້. ເອີ ເອົາຂ້າງນີ້ກໍໄດ້ ນີ້ ຫາແນວມາໝາຍໄວ້ເນາະ. ເອີ ດຽວຂ້ອຍຊິເອົາຖ່ານໄຟໝາຍໄວ້ກໍໄດ້. ສະບາຍດີສາວລີ. ສະບາຍດີ. ສະບາຍດີຍາມເຊົ້າເນາະ. ໂດຍ. ລູກເຕົ້າໄປໃສເບິດແຫຼະ? ເຫຼືອແຕ່ຄົນດຽວ. ນີ້ເຮືອນນະນີ້. ສະບາຍດີ ສາວພອນ. ໂດຍ ໂດຍ. ຊິຂຸດຫຼັກຫຍັງນີ້ຮະ? ຂຸດຫຼັກ ຫຼັກ ອັນນີ້ ແຊມຮົ້ວ ນີ້ ແມ່ນບໍ່? ແມ່ນແລ້ວ. ເອີ ຂຸດແຊມຮົ້ວພີ່ນ້ອງເອີຍ ເພາະວ່າ ອັນນ່າ ທາງຊ່າງເພິ່ນຊິໄດ້ມາເຄິ່ງເຮືອນ ຊິຍໍ ອັນນ່າ ຍໍເສົາເຂົ້າມານີ້ແຫຼະ ເພິ່ນຊິໄດ້ມ້າງອອກຊົ່ວຄາວນີ້ເນາະພີ່ນ້ອງເນາະ ແລະ ທາງວາລາກະແນະນຳໃຫ້ເພິ່ນຂຸດຮົ້ວ ແລ້ວກະເອົາຫຼັກມາໃສ່ຢູ່ນີ້ເນາະ ຢ້ານງົວຢ້ານຫຍັງມັນມານະ ມາເຂົ້າຮົ້ວເຂົ້າສວນ ເພິ່ນຂຸດຊິກເລິກເດີ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ທາງວາລາກໍຊິໄດ້ມາເບິ່ງຕີນເສົາເນາະ ໃຫ້ທາງຄອບຄົວສາວລີເພິ່ນເນາະ ວ່າເພິ່ນຊິໄດ້ຍໍເຮືອນໃນວັນພຸດໜ້າພີ່ນ້ອງເອີຍ. ນີ້ ດຽວຊິໄປເບິ່ງກ່ອນ ໂລງຫຼໍ່ຕີນເສົາພີ່ນ້ອງເອີຍ. ນີ້ເພິ່ນຫຼໍ່ບລັອກນຳແດ່. ນີ້ ນີ້ເພິ່ນຫຼໍ່ຕີນເສົາ. ໂອ້ ນີ້ ຕີນເສົານີ້ພີ່ນ້ອງເອີຍ. ປະມານນີ້ແຫຼະພີ່ນ້ອງ. 80 ພັນຕົ້ນ. ເບິດລະບໍ່ນີ້? ຈະໃສ່ຈັກຕົ້ນ? ເອົາເກົ້າຕົ້ນ. ໄດ້ຢູ່ດອກນີ້ ກະດ້າງກະແມ່ນ. ເອີ ໄດ້ຢູ່ດອກ. ແມ່ນບໍ່ນີ້? ເອີ ແມ່ນເບິດ. ໜ້າດຽວກັນບໍ່ນີ້? ເອີ ອັນດຽວກັນເບິດ. ເອີ ອັນດຽວກັນເບິດລະຂ້າງ. ເອີ ພີ່ນ້ອງເອີຍ ເຮົາລະກໍຊິມາສັ່ງ ແລ້ວກະ ໄດ້ໝາຍໄວ້ນະ ມາຊື້ ພີ່ນ້ອງເອີຍ. ນີ້ຄືແທ່ງເສົາ ທັງເບິດເອົາເກົ້າຕົ້ນເດີ. ນີ້ມັນແມ່ນບໍ່ ອັນນັ້ນກໍໄດ້? ແມ່ນເບິດ. ເຮົາເອົາມາລວມກັນນີ້ໄດ້ບໍ່? ເອີ ດຽວຊິນັບໃຫ້ເນາະ. ອີກຄົນກໍແມ່ນ. ໄປເບິ່ງ. ເອີ ນີ້ແມ່ນເບິດ. ແມ່ນເບິດ. ເອີ ນີ້ເນາະ ໄດ້ຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ພໍດີເນາະ ເອົາຢູ່ພີ້ເນາະ. ເອົາອອກມາໂລດນະ. ເອົາຂ້າງນີ້ກໍໄດ້. ເອີ ເອົາຂ້າງນີ້ກໍໄດ້ ນີ້ ຫາແນວມາໝາຍໄວ້ເນາະ. ເອີ ດຽວຂ້ອຍຊິເອົາຖ່ານໄຟໝາຍໄວ້ກໍໄດ້. ໂອເຄ ຈະອອກມາເລີຍໂລດ ດຽວເຮົາຈະໃຫ້ເຂົາມາເອົາ. ເອົາແກະຕັ້ງໄວ້ນີ້ລະ. ໃຫ້ເຂົາຖອຍໄຖມາເອົານີ້ເນາະ. ດຽວເວລາກໍຊິໄດ້ຈ່າຍໄວ້ທັງເບິດເທົ່າໃດນະ? ແຕ່ວ່າ ອັນ ເກົ້າເທົ່າໃດ? ອັນນ່າ 7 ແສນ 12 ບໍ່? ຮະ? 89 ຄູນເບິ່ງ ດຽວຊິຄູນເບິ່ງກ່ອນພີ່ນ້ອງເອີຍ. ທັງເບິດມັນ ມື້ໜ້າເຮົາຈຳໄດ້ເຮົາຈ່າຍ 700,000 ເຕັມ ເພື່ອ 750,000 ນີ້ແຫຼະ. ດຽວປະໄປຄຸຍກັນຢູ່ພຸ້ນ. ພີ່ນ້ອງເອີຍ ທາງມາລາກໍຊິມາຈ່າຍເງິນໃຫ້ທັງຄ່າຕີນເສົາເພິ່ນພີ່ນ້ອງເອີຍເນາະ ທັງເບິດ 720,000 ເນາະ ແລ້ວກໍຊິໄດ້ຈ້າງລົດເຂົາໄປສົ່ງອີກພີ່ນ້ອງເອີຍເນາະ. ແມ່ນ. 720,000 ນະເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄົບ. ໂອເຄເນາະ ຂອບໃຈເດີ. ທາງມາລາກໍຊິໄດ້ໄປບອກທາງອັນລົດເພິ່ນມາເອົາກ່ອນເນາະ ຄືວ່າທາງອັນເບົາແກ້ວພີ່ນ້ອງເອີຍເນາະ ໃຫ້ເພິ່ນເອົາເຂົາໄປສົ່ງເນາະ. ແລະທາງມາລາກໍຊິມຸ່ງໜ້າເຂົ້າໄປບ້ານສາວລີເນາະ ໄປບອກສາວລີຮັບເອົາຕີນເສົາເນາະ ເພາະວ່າມື້ນີ້ລົດນ້ຳບາດານເຂົາຊິມາແຕ່ເຊົ້າພີ່ນ້ອງເອີຍ. ຊິເຂົ້າໄປເຈາະນ້ຳບາດານໃຫ້ທາງແມ່ຕູ້ໄທນຳແດ່ພີ່ນ້ອງເອີຍ ແລະກະຊິເຂົ້າໄປແປງນ້ຳບາດານໃຫ້ທາງຄອບຄົວອ້າຍໝື່ນນຳແດ່ພີ່ນ້ອງເອີຍ. ເອົາ ໂອເຄ ໄປພົບພໍ້ກັນຢູ່ບ້ານສາວລີເລີຍພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດແລ້ວເນາະ ບ້ານສາວລີເນາະ ພີ່ນ້ອງເອີຍ. ໂອ້ ເພິ່ນກໍເລາະໃນຮົ້ວພີ່ນ້ອງເອີຍ. ສະບາຍດີສາວລີ. ສະບາຍດີ. ສະບາຍດີຍາມເຊົ້າເນາະ. ໂດຍ. ລູກເຕົ້າໄປໃສເບິດແຫຼະ? ເຫຼືອແຕ່ຄົນດຽວ. ນີ້ເພື່ອນນະນີ້. ສະບາຍດີ ສາຍພອນ. ໂດຍ ໂດຍ. ຊິຂຸດຫຼັກຫຍັງນີ້ຮະ? ຂຸດຫຼັກ ຫຼັກ ອັນນີ້ ແຊມຮົ້ວ ນີ້ ແມ່ນບໍ່? ແມ່ນແຫຼະ. ຂຸດແຊມຮົ້ວພີ່ນ້ອງເອີຍ ເພາະວ່າ ອັນນ່າ ທາງຊ່າງເພິ່ນຊິໄດ້ມາເຄິ່ງເຮືອນ ຊິຍໍ ອັນນ່າ ຍໍເສົາເຂົ້າມານີ້ແຫຼະ ເພິ່ນຊິໄດ້ມ້າງອອກຊົ່ວຄາວນີ້ເນາະພີ່ນ້ອງເນາະ. ແລະທາງວາລາກະແນະນຳໃຫ້ເພິ່ນຂຸດຮົ້ວ ແລ້ວກະເອົາຫຼັກມາໃສ່ຢູ່ນີ້ເນາະ ຢ້ານງົວຢ້ານຫຍັງມັນມານະ ມາເຂົ້າຮົ້ວເຂົ້າສວນ ເພິ່ນຂຸດຊິກເລິກກະເດີ. ເພາະວ່າຊິໄດ້ຮື້ຊົ່ວຄາວເນາະ ວັນພຸດເນາະພີ່ນ້ອງ ຊິໄດ້ ອັນນ່າ ຊິໄດ້ຍໍເຮືອນວັນພຸດເດີ. ໂດຍ. ວັນພຸດໜ້າເດີ. ໂດຍ. ຊິໄດ້ຍໍເຮືອນສາວລີພີ່ນ້ອງເອີຍ. ທາງວາລາກໍໄດ້ມາບອກເພິ່ນກຽມຕົວເນາະ ກຽມຕົວໄວ້. ມື້ນີ້ກໍເປັນວັນຫຍັງເນາະ? ໜ້າຈະເປັນວັນພຸດບໍ່ມື້ນີ້ກໍໄດ້ພີ່ນ້ອງເອີຍ. ບໍ່ ບໍ່ແມ່ນ. ວັນຫຍັງມື້ນີ້? ວັນພະຫັດ. ວັນພະຫັດແຫຼະ. ໂດຍ. ໂອ້ ພະຫັດແຫຼະພີ່ນ້ອງເອີຍ. ວາລາກໍລືມວັນພີ່ນ້ອງເອີຍ. ເບ້ຍຜັກເພິ່ນນີ້ກໍໃສ່ຝຸ່ນ ນີ້ພີ່ນ້ອງ ເພິ່ນກໍໃສ່ຝຸ່ນໃສ່ນະ. ປ້າ ຝຸ່ນໃບໄມ້ອີກເນາະ ຝຸ່ນໃບມະຂາມຫຼົ່ນລົງໄປອີກນີ້ ເປັນຄັກລະບັດນີ້. ເພິ່ນກໍໃສ່ຝຸ່ນຮຽບຮ້ອຍເລີຍ ງາມລະບັດນີ້ເນາະ. ໂອ້ ໃສ່ຝຸ່ນຂີ້ແບ້ໃສ່ນີ້ພີ່ນ້ອງເອີຍ ຕິດແລ້ວງາມຂຶ້ນເລີຍເດ້ພີ່ນ້ອງນີ້. ໂອ້ ຕົ້ນໝາກຫຸ່ງເພິ່ນນີ້ ຕົ້ນນັ້ນນີ້ເພິ່ນກໍໃສ່ຝຸ່ນຂຶ້ນມາ ຕົ້ນໝາກຖົ່ວນີ້ພີ່ນ້ອງເອີຍ. ທາງວາລາກໍໄດ້ສັ່ງຕີນເສົາເນາະພີ່ນ້ອງເນາະ ກະກຽມຊິໃຫ້ເພິ່ນ ອັນນະພີ່ນ້ອງເອີຍ. ໂອ້ ໃບຜັກອີ່ຕູ່ບໍ່ນີ້ຮະ? ມັນກໍຂຶ້ນເນາະ ຫວານເນາະ. ໂອ້ ຜັກອີ່ຕູ່ພີ່ນ້ອງເອີຍ ຂຶ້ນໄວອີ່ຫຼີນີ້. ອໍ ຕິດແລ້ວບາດນີ້ເນາະ ໝາກຫຸ່ງນີ້ພີ່ນ້ອງເອີຍ. ໝາກຫຸ່ງ ໝາກພິກເພິ່ນກໍຕິດແລ້ວພີ່ນ້ອງເອີຍນີ້ ນີ້. ຕິດຮຽບຮ້ອຍ ໝາກພິກນີ້ພີ່ນ້ອງເອີຍນີ້. ພຸ້ນພີ່ນ້ອງເອີຍ ທາງເຮືອນນາຍບ້ານກໍໄດ້. ຄັກອີ່ຫຼີເນາະ ບາດນີ້ງາມເນາະ. ໝາກພິກໝາກຫຍັງ ໝາກພິກໝາກຫຸ່ງໝາກຫຍັງກໍມີແຕ່ວ່າເອົາມາໃສ່ນີ້ກັນງົວເນາະ ຢ້ານເພິ່ນຮື້ອອກ ເພິ່ນຊິເອົາໄມ້ອັນນັ້ນເຂົ້າມາເດ້ ເພິ່ນຊິເຮັດຫວີເສົາເຂົ້າມາ. ແລ້ວກໍເອົາໄມ້ມາຕອກຂັ້ນໄວ້ເດີ ຂັ້ນທາງເທິງນີ້ ຢ້ານງົວໂດດເຂົ້າມາ. ສະບາຍດີນາຍບ້ານ. ກໍພໍດີວ່າຊິໃຫ້ເພິ່ນຍໍວັນພຸດ ວັນພຸດ ພຸດໜ້າເນາະ. ເອີ ພຸດຊິມາຮອດນີ້ແຫຼະ. ເຈົ້າ. ມາໃຫ້ເພິ່ນກະກຽມອັນນີ້ໄວ້ ແປງອັນນີ້ ແລ້ວກະທາງຊ່າງເພິ່ນຊິເອົາອັນນ່າເສົາເຂົ້າມາປະກອບເປັນຫວີໄວ້ນະ. ເຈົ້າ ເຈົ້າ. ແລ້ວກະໄດ້ສັ່ງຕີນເສົາມາໃຫ້ເພິ່ນແລ້ວມື້ນີ້. ເຈົ້າ. ເປັນຈັ່ງໃດ ຢູ່ດີມີແຮງເນາະ? ເຈົ້າ ຢູ່ດີມີແຮງ. ຄອບຄົວນະເປັນຈັ່ງໃດ? ຍັງ. ເພິ່ນໄດ້ແລ້ວບໍ່ໄມ້? ເອີ ເພິ່ນຊື້ໄວ້ແລ້ວ. ໃຫ້ຍັງໄປຊ່ອຍເຂົາຢູ່ພຸ້ນ ເຮັດງານຢູ່. ເອີ ຕ້ອງໄປຊ່ອຍເຂົາເນາະ. ເອີ ແລ້ວວ່າແລ້ວເຂົາກໍມາຊ່ອຍເພິ່ນ. ໂດຍ. ເຮົາກໍອາໄສແຮງເອົາແຫຼະເນາະ. ໂດຍ. ເອີ ເພິ່ນກໍສະຫຼາດ ມັນຕ້ອງວ່າຊັ້ນແຫຼະເນາະ. ເຈົ້າ. ໄປຊ່ອຍເຂົາແບບວ່າເຮັດວຽກເນາະ. ໂດຍ ໂດຍ ໂດຍ. ແລ້ວກະເວລາທີ່ງານເຈົ້າຂອງກະເຂົາກໍມາຊ່ອຍເຮົາ. ໂດຍ ໂດຍ. ນີ້ມັນຕ້ອງແບບນີ້ແຫຼະເນາະ ມັນຈັ່ງແຟໆກັນເນາະ. ເຈົ້າ. ຖ້າໃຫ້ເພິ່ນຊ່ອຍຢ່າງດຽວມັນກໍບໍ່ໄດ້ເດ້ເນາະ. ໂດຍ ໂດຍ ໂດຍ. ເພາະວ່າ ຕ້ອງແລກແຮງງານຫັ້ນແຫຼະ. ແລກແຮງງານກັນເນາະ. ໂດຍ. ຖືກແຫຼະ ເຮືອນເປັນຫຼັງພີ່ນ້ອງເອີຍ ເພາະວ່າຈ້າງສ້າງມັນກໍມູນຄ່າບໍ່ແມ່ນນ້ອຍໆ ຖ້າເປັນ 10 20 ລ້ານເນາະ. ໂດຍ. ນີ້ເຮືອນຊ່ຳນີ້ 10 ລ້ານ ເອີຍ 20 ລ້ານເນາະ. ຂະໜາດເຮືອນນີ້ ສາວລີນີ້ກະ 19 ລ້ານ ຕົກລົງລາຄາຫຍັງກັບເພິ່ນຮຽບຮ້ອຍແຫຼະ. ໂອ້. 19 ລ້ານ ບໍ່ແມ່ນທຳມະດາພີ່ນ້ອງເອີຍ ເພື່ອຈະໄດ້ເຮືອນຫຼັງໜຶ່ງເນາະ. ໂອ້ ບໍ່ແມ່ນທຳມະດາ. ທາງໃນບ້ານແຕ່ກີ້ເຮັດນີ້ຫຼາຍບໍ່ ຫຼືວ່າເຮັດເອງ? ເຮັດເອງ. ເຮັດເອງເນາະ. ເຈົ້າ. ໂອ້ ແອ້ມແປ້ນເນາະ ແປ້ນກໍບໍ່ທັນໄດ້ແອ້ມເນາະ. ບໍ່ທັນໄດ້ແອ້ມ. ໂອ້ ແຕ່ກີ້ເກັບໄມ້ແປ້ນໃສ່ເນາະ. ເຈົ້າ ເຈົ້າ. ຄ່ອຍເຮັດຄ່ອຍໄປ ສູ້ໆເດີ ໃນບ້ານກໍໄດ້. ໂດຍ ເຈົ້າ ເຈົ້າ. ກະປາດອັນນ່າໄມ້ໄວ້ເນາະ. ໂດຍ ໂດຍ. ແປ້ນຫຍັງນະ ແປ້ນແອ້ມບໍ່? ແປ້ນແອ້ມເດ້. ຊິແອ້ມເຮືອນຄົວບໍ່ ຫຼືຊິ ແອ້ມເຮືອນຫຼັງນີ້ແຫຼະ. ຊິແອ້ມເຮືອນໃຫຍ່ເນາະ. ໂດຍ. ເວລາຝົນພະມັນນີ້ຊິບໍ່ນະ ມັນບໍ່ຂອງເຮືອນເຈົ້ານີ້ກໍໄດ້. ເອົາ ມັນກໍ ປຽກເບິດບໍ່? ປຽກແຫຼະ. ອໍ ພີ່ນ້ອງເອີຍ ປູທະລຸປູໂປ່ງເນາະ. ໂດຍ ໂດຍ. ນີ້ ທາງໃນບ້ານກໍໄດ້ເນາະ ກໍຊ່ວຍເຫຼືອລູກບ້ານຈົນເຕັມທີ່ເນາະ. ໂດຍ. ຂອງຕົວເອງກໍ ຍັງເນາະ ສະພາບພໍທໍ່ກັນເນາະ. ໂດຍ ໂດຍ ໂດຍ. ທໍ່ແຕ່ວ່າໂຄງຮ່າງມັນໃຫຍ່ຊື່ໆ ມຸງອັນນ່າສັງກະສີເນາະ. ໂດຍ ໂດຍ. ຈັກປີແລ້ວສັງກະສີນີ້? ບໍ່ຮອດ ເມື່ອປີ 2019 ນີ້ນະ. ເອີ 19 5 ປີເນາະ. ໂດຍ ໂດຍ. 5 ປີ 6 ປີ ດອກໄວເນາະ ສັງກະສີລຸ້ນນີ້ເນາະ. ໂອ້ຍ ມັນບໍ່ເປັນ ເຂົ້າໝ້ຽງແຫຼະ. ໂດຍ. ເອົາ ຂອບໃຈທາງນາຍບ້ານເດີ. ເຈົ້າ ເຈົ້າ. ດຽວທາງວາລາກໍຊິມາແນະນຳເພິ່ນເພີ່ມເຕີມອີກ ເຮັດຮົ້ວ ເພາະວ່າໃຊ້ເວລາຢູ່ອາທິດໜຶ່ງພີ່ນ້ອງເອີຍ ກໍຊິໄດ້ຍໍເຮືອນແລ້ວແຫຼະ. ນີ້ ມາໃຫ້ເພິ່ນຂຸດເສົາ ແລ້ວກໍແຊມສາມຕົວນີ້ເດີ ຢ້ານອັນແບ້ເຂົາມາກິນໝາກພິກຊຸມເຈົ້າຫັ້ນແຫຼະ. ພໍແລ້ວສ່ຳນັ້ນ ຂຸດຕໍ່ໄປແລ້ວ ຊຸມເຈົ້າກໍໄປຕັດເສົາມາໃສ່ເດີ. ໂດຍ. ແລ້ວກໍເອົາຕະປູຕອກອັນນ່າ ຮາວໃສ່ຕົວນີ້ທາງເທິງນີ້ ກັນແບບວ່າເພື່ອເພິ່ນຮື້ຕົວນີ້ອອກຫັ້ນນະ ຢ້ານແບ້ເຂົ້າ ທັງແບ້ທັງງົວແລ້ວ. ນ້ອງ ຜັກຫຍ້າຂາຂີງກຳລັງງາມເນາະ. ໂດຍ. ທາງວາລາກໍໄປສັ່ງຕີນເສົາພີ່ນ້ອງເອີຍ ສັ່ງມາໃຫ້ເພິ່ນຮຽບຮ້ອຍແລ້ວ. ມື້ນີ້ກໍຊິໃຫ້ເຂົາເອົາມາສົ່ງເດີ. ໂດຍ. ຖ້າເຂົາບໍ່ວ່າງກໍຊິໃຫ້ຊຸມເຈົ້າແຫຼະ ອັນອອກໄປເອົາເດີ. ຊິຈ້າງວານຫາທາງໃນບ້ານ ຖ້າເຂົາບໍ່ວ່າງ ພີ່ນ້ອງເອີຍ. ເອີ ໂອ້ ໝາກແຕງນີ້ກໍງາມເດ້ເນາະ. ທີ່ຈິງອະ ການປູກໝາກແຕງນີ້ ມັນຈັ່ງບໍ່ເປືອງຝຸ່ນ ມັນ ການປູກໝາກແຕງນີ້ແບບນີ້ກໍໄດ້. ຈະເອົາຝຸ່ນໃສ່ອັນນີ້ສາລີ ຝຸ່ນໃສ່ຖ້ວຍບັກໃຫຍ່ຫັ້ນເດ້ ຊາວໆໃສ່ກັບ ທີ່ຈິງໝາກແຕງພວກນີ້ມັນກິນຝຸ່ນໄດ້ ມັນເຖິງຈະໄດ້ກິນໝາກ ໃສ່ຝຸ່ນໄດ້ນີ້. ເພາະວ່າໝາກແຕງທຸງນີ້ ອັນນ່າ ໝາກແຕງພວກນີ້ ຖ້າປູກທຳມະຊາດນີ້ ມັນບໍ່ຢາກອອກໝາກ ມັນປູກຍາກ ມັນຕ້ອງປູກດ້ວຍເຄມີ ໝາກແຕງພວກນີ້ ເພາະວ່າໝາກແຕງເປັນເມັດ ບໍ່ຄືໝາກແຕງໂບລານເຮົາແຕ່ກີ້ເດ້ເນາະ. ໂດຍ. ອັນນີ້ໝາກແຕງທຸງທີ່ເຂົາ ອັນນ່າ ສະກຣີນຂາຍເດ້ ແລະຂຸດຂຸມແມ່ນບໍ່? ໂດຍ. ແລ້ວກໍຊາວຝຸ່ນກັບຝຸ່ນໃສ່ກັນ ແລ້ວກໍເອົາຝຸ່ນລົງໄປໃນຂຸມມັນຫັ້ນ ແລ້ວກໍຊາວໃສ່ກັບດິນ ແລ້ວກໍປັກເມັດມັນລົງໂລດ ມັນກໍຊິເຂົ້າໄປກິນຝຸ່ນໃນຂຸມຫັ້ນນະ ແມ່ນບໍ່? ແມ່ນແລ້ວ. ແລ້ວມັນ ຕົ້ນມັນຊິງາມ ອວບງາມ ໃຫຍ່ໄວ. ນີ້ພີ່ນ້ອງເອີຍ ໄຊພອນກະດຸຂະໜາດເນາະ. ດິນມັນອ່ອນແລ້ວບັດນີ້ເນາະ ມັນຖືກນ້ຳເນາະ. ໂດຍ. ເຈົ້າຫົດນ້ຳຄູ່ມື້ອ່ອນນະບັດນີ້. ຫົດເຊົ້າລະຫົດແລງລະຫົດ. ເຊົ້າລະຫົດ ແລງລະຫົດ. ໂດຍ. ມັນແດດມັນແຮງ. ທາງຕີນເສົາກະໃຊ້ງົບປະມານຂອງທາງອັນສາມແມ່ເພິ່ນເດີ. ໂດຍ. ທັງແມ່ທ່ອນແກ້ວ ທັງແມ່ຕູ້ນົງຄຳບຸນເຮືອງ ແມ່ຕູ້ USA ເດີ. ໂດຍ. ເພາະວ່າທາງອັນຈ້າງສ້າງກໍຊິໃຊ້ເງິນລວມນຳເພິ່ນນັ້ນແຫຼະເນາະ. ໂດຍ. ຊື້ນັ້ນຊື້ນີ້ກໍໃຊ້ເງິນລວມເບິດພີ່ນ້ອງເອີຍ ລວມທັງສາມແມ່ທີ່ຊ່ວຍເຫຼືອທາງຄອບຄົວສາວລີນີ້ແຫຼະພີ່ນ້ອງ. ກໍຕ້ອງຂອບບຸນຂອບຄຸນຜູ້ມີພະຄຸນທັງສາມທ່ານເນາະ. ໂດຍ. ຂໍໃຫ້ເພິ່ນຈະເລີນພີ່ນ້ອງເອີຍ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳ ທາງວາລະການດີມົກດີໃຈນຳເຈົ້າເດີ. ໂດຍ. ເນາະ ເທວະບຸດເທວະດາຄຸ້ມຄອງເພິ່ນໃຫ້ຢູ່ດີມີແຮງເນາະ. ໂດຍ ແມ່ນແຫຼະ. ແລ້ວກໍໄປເອົາໄມ້ມາໃສ່ເດີ. ໂດຍ. ໄປຕັດໄດ້ຢູ່ບໍ່ລະຂົວ? ລະຂົວສ່ຳແຂນສ່ຳຫຍັງນີ້ກໍໄດ້ນີ້. ໄດ້. ຮາວນຳ ຮາວນຳ ແລ້ວກໍມາຕອກເລາະທາງເທິງ. ຖ້າເຮົາຮື້ຕົວນັ້ນ ຖ້າເຈົ້າບໍ່ເຮັດແບບຊີ້ ງົວມັນເຫັນໄດ໋ ມັນເຕັ້ນຂ້າມແລ້ວນີ້ ມັນບຸເຂົ້າມາແລ້ວເນາະ. ວ່າຕ້ອງຮື້ຊົ່ວຄາວແລ້ວ ພໍເພິ່ນຍໍແລ້ວກໍເຮັດເລີຍ ຮົ້ວກະເນາະ. ໂດຍ. ເຮັດອັດເລີຍ ອົດເອົາຍັງປະມານຈັກທິດໜຶ່ງ ພີ່ນ້ອງ. ຕົ້ນໝາກຫຸ່ງມັນກໍຕິດແລ້ວ ງາມໆເນາະ. ໝາກພິກພີ່ນ້ອງເອີຍ ໝາກພິກໜ້ານີ້ມັນຢາກເປັນເພ້ຍໄດ໋ພີ່ນ້ອງເອີຍ ສ່ວນຫຼາຍນີ້ເນາະ ຄືຂອງທາງໄອດອນເພິ່ນເປັນເພ້ຍຫຼາຍໆ ເພິ່ນປູກແຕ່ຫົວປີ ງາມແຕ່ຫົວປີ ໂຫແລ ໝາກມັນຊີດງໍເຂົ້າ ເປັນເພ້ຍໄພພີ່ນ້ອງເອີຍ ໝາກພິກເພິ່ນ. ແຕ່ອັນນີ້ມັນມີໃບຂາມເນາະ ຄັກເນາະ ກາຍເປັນຝຸ່ນເລີຍ ໃບມະຂາມ. ຜັກຊີເພິ່ນກໍຊິໄດ້ກິນແລ້ວໄດ໋ພີ່ນ້ອງເອີຍ ນີ້ ນີ້ຈູດຝຸ່ນຈູດຫຍັງໃສ່ເພິ່ນກໍ ໂອ້ ສະຫຼາດດີ ເປັນຄັກແລ້ວບາດນີ້ ຖ້າມີຝຸ່ນບັດນີ້ພີ່ນ້ອງ. ຕອນເຊົ້ານີ້ດິນມັນຊິຊຸ່ມຢູ່ພີ່ນ້ອງເອີຍ ຖ້າຕົກບ່າຍໄປແລ້ວ ປໍ ອາກາດມັນຊິຮ້ອນເຂົ້າ ຮ້ອນເຂົ້າ ດິນມັນກໍແຫ້ງໄວ. ນ້ອງບຸດສະດີໄປໃສໝົດບໍ່? ໂອ້ ເພິ່ນໄປຫາຢູ່ຫາກິນບໍ່? ຊວນກັນໄປຫາກິນບໍ່? ບໍ່. ບໍ່ໄດ້ພາກັນອອກໄປຫາກິນຢູ່ບໍ່? ຫາໜໍ່ໄມ້ໜໍ່ມັນບໍ່? ບໍ່ ເມື່ອວານນີ້ໄປ. ມື້ນີ້ຍັງ ມື້ນີ້ຍັງບໍ່ໄດ້ໄປ. ອໍ ມັນຍັງຕອນເຊົ້າຢູ່ເນາະ. ໂດຍ. ເປັນໃດໜໍ່ໄມ້ ຍັງອອກຫຼາຍຢູ່ບໍ່? ພໍໄດ້ກິນຢູ່ບໍ່? ໄດ້ ເມື່ອວານນີ້ກໍລູກຂ້ອຍໄປຫາກໍໄດ້. ໄດ້ເນາະ. ໂດຍ. ພໍໄດ້ກິນ. ທາງວາລາກໍມາແນະນຳເພິ່ນເນາະ ເພາະວ່າທາງຊ່າງເພິ່ນວ່າຊິໄດ້ມ້າງທາງນີ້ ມ້າງອອກຊົ່ວຄາວພີ່ນ້ອງເອີຍ ມ້າງຕາໜ່າງ ເພາະຊິເຮັດຫວີເສົາທາງນັ້ນພີ່ນ້ອງເອີຍ ເພິ່ນຊິເຮັດຫວີຂຶ້ນວ່າຊັ້ນເດີ. ໂດຍ. ເພິ່ນຊິວາງຫວີເສົາໄວ້ແລ້ວກໍຊິຍໍເຂົ້າມານີ້ພີ່ນ້ອງເອີຍ. ພໍມັນຕິດແລ້ວກໍງ່າຍເນາະບັດນີ້ ຫົດນ້ຳຫົດໃນເອົາກໍສະບາຍຂຶ້ນແລ້ວບັດນີ້ ຜັກຫຍ້າຄາຄິງເພິ່ນພີ່ນ້ອງເອີຍ. ເອົ້າ ບັດນີ້ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍ ເພາະວ່າພ້າວຢາກເຂົ້າໄປທາງອັນ ຄອບຄົວ ທັງເອື້ອຍບົວສີ ແລ້ວກະທັງອ້າຍໝື່ນ ແລ້ວກະທັງແມ່ຕູ້ໄທພີ່ນ້ອງເອີຍ ເພາະວ່າມີ ທາງລົດນ້ຳບາດານເພິ່ນຊິເຂົ້າມາເຈາະນ້ຳມື້ນີ້ພີ່ນ້ອງເອີຍເນາະ ແລ້ວກະຊິໄປບອກໃຫ້ຊ່າງທາງນັ້ນເຮັດເຮືອນໃຫ້ທາງແມ່ຕູ້ໄທເລີຍເນາະພີ່ນ້ອງເອີຍ. ໂອເຄພີ່ນ້ອງ ໄປພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ໂອເຄ ພົບພໍ້ກັນໃໝ່ພີ່ນ້ອງຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.